ວັນທີ 16 ກໍລະກົດນີ້, ທ່ານ ຈັນທະວີ ວັນນະພາພົນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງໄຊຍະບູລີ ພ້ອມດ້ວຍຄະນະຮາກຖານຊາວໜຸ່ມຫ້ອງການສຶກສາທິການ ແລະ ກິລາແຂວງໄຊຍະບູລີ ໄດ້ນຳເອົາຄອມພິວເຕີຈຳນວນໜຶ່ງຊຸດ ມູນຄ່າ 8 ລ້ານກີບ ມອບໃຫ້ພະແນກໂຄສະນາອົບຮົມ ກອງບັນຊາການທະຫານແຂວງໄຊຍະບູລີ. ຕາງໜ້າກ່າວມອບໂດຍທ່ານ ຈັນທະວີ ວັນນະພາພົນ, ຕາງໜ້າກ່າວຮັບໂດຍສະຫາຍພັນເອກ ສີປະເສີດ ສອນພັນ ຄະນະພັກກອງບັນຊາການ ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງໄຊຍະບູລີ, ໂດຍມີຄະນະພັກຄະນະບັນຊາ ແລະ ພະນັກງານທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ໂອກາດນີ້ ສະຫາຍພັນເອກ ສີປະເສີດ ສອນພັນ ໄດ້ຕາງໜ້າໃຫ້ພະແນກໂຄສະນາອົບຮົມຫ້ອງການເມືອງ ກອງບັນຊາການທະຫານແຂວງໄຊຍະບູລີ ກ່າວສະແດງຄວາມຂອບໃຈຕໍ່ທ່ານຮອງຫົວໜ້າຫ້ອງການສຶກສາທິການ ແລະ ກິລາແຂວງໄຊຍະບູລີພ້ອມຄະນະ ທີ່ເປັນຫ່ວງເປັນໃຍ ບິແບ່ງທຶນຮອນ ແລະ ວັດຖຸປັດໄຈເຂົ້າມາຊ່ວຍເຫຼືອໃນຄັ້ງນີ້, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະປົກປັກຮັກສາ ແລະ ນຳເອົາວັດຖຸດັ່ງກ່າວໄປໝູນໃຊ້ເຂົ້າໃນວຽກງານລວມຂອງກົມກອງໃຫ້ເກີດປະໂຫຍດສູງສຸດ ແລະ ນຳໃຊ້ໃຫ້ໄດ້ຍາວນານ.